ມັດສະການເດີ. ໂດຍ ເອົານ້ຳມາຖວາຍທາງເພິ່ນເດີ. ເອົາອອກກຳລັງກາຍ ເປັນເລັງເດີ. ຍ່າງຕໍ່ອີກບາດ. ເອົານ້ຳມາຖວາຍມື້ນີ້ ຜູ້ໃຫຍ່ທາງຊຽງໂກດ ພີ່ນ້ອງເອີຍເນາະ. ທາງແມ່ເພິ່ນກະເຄີຍຖວາຍໃຫ້ສອງເທື່ອສາມເທື່ອແຕ່ກ່ອນ ແມ່ທ່ານດຽວກັນ. ນ້ຳ 70 ແພັກ ພີ່ນ້ອງເອີຍເນາະ 70 ແພັກ. ໂດຍ ຊື່ຈັ່ງໃດ? ຜູ້ໃຫຍ່ເພິ່ນນະ ເພິ່ນບໍ່ໄດ້ບອກຊື່ເນາະ ມີແຕ່ວ່າແມ່ຢູ່ທາງຊຽງໂກດເນາະ ຢູ່ ຖືວ່າຢູ່ຝຣັ່ງເສດເນາະ. ຝຣັ່ງບໍ່? ນີ້ຍັບເຂົ້າມາອີກກໍໄດ້ວ່າ ໂດຍ ຂອບໃຈນຳ ພີ່ນ້ອງເອີຍ. ດຽວເອົາໄວ້ເງິນກ່ອນ ພີ່ນ້ອງເອີຍ. ອັນນີ້ນ້ຳກະເປັນຂອງທາງຜູ້ໃຫຍ່ເພິ່ນເນາະ ແຕ່ກະເງິນຈຳນວນ 500,000 ນີ້ກະເປັນທາງພໍ່ແຊນ ພີ່ນ້ອງເອີຍເນາະ ປັດໄຈທາງພໍ່ແຊນເອງເນາະ. ຖວາຍກັບທາງພະອາຈານເດີເນາະ. ໂດຍ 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 ເຫັນຊິບໍ່ ຊິບໍ່ ຈັບເອົາກໍໄດ້ເນາະ. ໂດຍ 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 10 ແພັກ 70 ແພັກ ພີ່ນ້ອງເອີຍ ມູນຄ່າກໍພໍດີ 910,000 ກີບເນາະ. ແພັກລະ 13,000. ໂດຍ ຂໍອະນຸໂມທະນາສາທຸ ໂດຍ ທຸກນຳຫຼາຍໆເດີ ໂດຍ ແສນ ພອງຈິດ ພອງຄຳ ແລ້ວກະຕະຫຼອດເຖິງອອກຕົນຍາດໂຍມທີ່ເປັນເຈົ້າພາບທາງຝຣັ່ງເສດ ທີ່ຖວາຍນ້ຳດື່ມທັງ 70 ແພັກ. ຂໍອຳນາດຄຸນພະລັດຕະນະໄຕຈົ່ງປົກປັກຮັກສາຄຸ້ມຄອງ. ຂໍອຳນາດບຸນກຸສົນທັງໝົດທັງມວນທີ່ໄດ້ຖວາຍນີ້ກໍດີ ທີ່ຜ່ານມາກໍດີ ຂໍບຸນກຸສົນເຫຼົ່ານັ້ນຈົ່ງເປັນເດຊະ ເປັນຄາລະວະປັດໄຈ ອຳນວຍອວຍພອນ ອຳນວຍອວຍໄຊໃຫ້ເຈົ້າພາບກໍດີ ທັງຢູທູບເບີ ພອກແສນ ພອກຈິດ ພອກຄຳກໍດີ ຈົ່ງເປັນເດຊະ ເປັນຄາລະວະປັດໄຈ ອຳນວຍ ຂໍໃຫ້ມີຄວາມສຸກທັງກາຍ ສຸກທັງໃຈ ຢູ່ດີມີແຮງ ຂໍໃຫ້ບຸນຮັກສາເທວະດາຄຸ້ມຄອງ ໄປທາງໄກ ທາງໃກ້ ທາງໄກ ທາງໃຕ້ ທາງເໜືອ ກໍມີຄົນຮັກ ມີຄົນຫອມ ມີຄົນແພງ ຕ້ອນຮັບຂັບສູ່ນະ. ສຸດທ້າຍທ້າຍສຸດກໍຂໍໃຫ້ອາຍຸໝັ້ນຂວັນຍືນ ປະກອບສຳມາອາຊີບອັນໃດກໍຂໍໃຫ້ບໍ່ໄຫ້ບໍ່ຂັດ ບໍ່ສົນບໍ່ຈົນ. ສຸດທ້າຍຂໍໃຫ້ມີເງິນມີທອງ ຂອງກິນຂອງໃຊ້ບໍ່ອຶດບໍ່ຢາກ. ສຸດທ້າຍຂໍໃຫ້ໄດ້ບັນລຸມັກຜົນນິບພານໃນບໍ່ຊ້າບໍ່ນານດ້ວຍເທີ້ນ. ສາ ທຸ ອິດຊິຕັງ ປັດຖິຕັງ ຕຸຍຫັງ ຂິບປະເມວະ ສະມິດ ປ່າ ສົມຊື່ດີເນາະ ພີ່ນ້ອງເອີຍເນາະ ວັດປ່າ. ຕອນນີ້ກຳລັງຈະມຸ່ງໜ້າເຂົ້າວັດປ່າມະຫາວັນ ພີ່ນ້ອງເອີຍ. ຖືວ່າບໍ່ໄດ້ເຂົ້າມາຕັ້ງແຕ່ດົນເຕີບແລ້ວເນາະ. ລ່າສຸດກໍຕອນນັ້ນກໍແມ່ນໄປຖວາຍນ້ຳ ລອບນີ້ກໍໄປຖວາຍນ້ຳຄືເກົ່າ ພີ່ນ້ອງເອີຍເນາະ. ພໍດີທາງຜູ້ໃຫຍ່ຢູ່ໂກດ ພີ່ນ້ອງເອີຍເນາະ ຫຼືວ່າຢູ່ເມືອງຝຣັ່ງວ່າຊັ້ນຊະເນາະ ປະເທດຝຣັ່ງເສດ ພີ່ນ້ອງເອີຍ. ເວົ້າຝຣັ່ງໂລດເນາະ. ເວົ້າຝຣັ່ງ ຫຼືວ່າປະເທດບ້ານເພິ່ນ ແບບຄືບ້ານເຮົາຊີ້ນະ. ທາງແມ່ເພິ່ນເວົ້ານະ ກໍຄືບ້ານເຮົາ ຫຼືວ່າແຂວງເມືອງຊີ້ນະ. ໝ່ອງທີ່ວ່າທາງແມ່ເພິ່ນຢູ່ ທີ່ວ່າໃຫ້ເປັນສະພານບຸນໃນຄັ້ງນີ້ກະຄືເກົ່າຄືເດີມ ພີ່ນ້ອງເນາະ. ແມ່ຢູ່ປະເທດຊຽງໂກດເນາະ ຫຼືວ່າຢູ່ເມືອງ ເມືອງນີ້ແຫຼະ ພີ່ນ້ອງເອີຍ. ຂໍອະໄພນຳຫຼາຍໆ ກໍຢູ່ປະເທດຊຽງໂກລດ ພີ່ນ້ອງເອີຍເນາະ ຫຼືວ່າຢູ່ບ້ານຊຽງໂກລດ. ເອົາ ຕອນນີ້ກໍເດີນທາງກັບມາຮອດແລ້ວ ພີ່ນ້ອງເອີຍເນາະ. ແມ່ນ ຮອດແລ້ວເດ້ນີ້. ບໍ່ເຄີຍເຂົ້າມາບໍ່? ບໍ່ຈິດເດ້. ເຄີຍແລ້ວ. ບໍ່ຈິດມາ ເທື່ອໜຶ່ງ. ມາເທື່ອໜຶ່ງບໍ່? ຂ້ອຍມາກັບຂ້ອຍເດ້ຕອນນັ້ນກະເນາະ. ມາວັດປ່ານີ້ເນາະ. ວັດປ່າ ວັດປ່າມະຫາວັນ ພີ່ນ້ອງເອີຍເນາະ ຢູ່ບ້ານໂພນສິມ. ໂອ້ ຢູ່ເປັນ ຈະເລີນຢູ່ໃນຄ່ຳ ບໍ່ ອັນນັ້ນຕົ້ນໄມ້ ເພາະເພິ່ນອະນຸລັກໄວ້ເບິດເລີຍແຫຼະ ເພິ່ນຈະບໍ່ຕັດເດ້. ບໍ່ຕັດເລີຍ. ແຕ່ເຫງົານີ້ເປັນ ພີ່ນ້ອງເອີຍ ເປັນ ຈັ່ງວ່າຂ້ອຍກໍບໍ່ໄດ້ເຂົ້າມາແຕ່ດົນເດ້. ແຕ່ເພິ່ນບໍ່ຢູ່ເດ້. ເພິ່ນບໍ່ຢູ່ກໍມີແຕ່ຖວາຍໃຫ້ກັບອັນແມ່ຊີກໍໄດ້. ອໍ ແມ່ຊີກໍໄດ້ ໄດ້ ບໍ່ເປັນຫຍັງ. ເພາະວ່າ ໂອ້ ມີ ກໍຊິກໍ່ສ້າງຫຍັງນີ້ເນາະ. ໂອ້ຍ ເພິ່ນກໍມີແນວເຮັດຕະຫຼອດຢູ່ ມີແນວຕະຫຼອດຢູ່. ມີອັນນີ້ຕະຫຼອດຢູ່ ແລ້ວກໍ ນີ້ແມ່ຊີ ມີແຕ່ເກົ່າ ແມ່ຊີມີຢູ່. ອໍ ເອີ ເພິ່ນຢູ່ຢູ່ເນາະ. ເພິ່ນກຳລັງຝຶກເທດ. ອໍ ເຈົ້າມາເວລາເພິ່ນ ເພິ່ນຈັກເນາະ. ບໍ່ຈັກເນາະ ມັນຊິເປັນ ພີ່ນ້ອງເອີຍເນາະ. ໃສ ໃສ ອໍ ໄປຖາມແມ່ຊີກໍໄດ້. ສະບາຍດີເດີ ໄປ ໄປ ໂດຍ ໂອ້ຍ ກາບນະມັດສະການ. ພະອາຈານຢູ່ບໍ່? ຢູ່ ອໍ ໂດຍ ບອກພະອາຈານແດ່. ໂອ້ ອໍ ໂດຍ ໂດຍ. ອໍ ໂຕກໍໄດ້ ໂອ້ ເປັນເນາະ. ບໍ່ໄດ້ເຂົ້າມາດົນແຫຼະ. ໂດຍ ໂດຍ ຢູ່ດີມີແຮງຢູ່. ໂອ້ ຮະ ເບິດເນາະ. ໂອ້ ເອີ ຄັກກວ່າເກົ່າບັດນີ້ເນາະ ຄັກກວ່າເກົ່າບັດນີ້. ໂດຍ ມີໜ້ອຍຫຼາຍອົງເນາະ. ເຈັດ ເຈັດ ໂດຍ ພີ່ນ້ອງເອີຍ ຍ່າງເລາະເບິ່ງກ່ອນເທົ່ານັ້ນເນາະ. ໂອ້ ຕົ້ນໄມ້ເພິ່ນບໍ່ຕັດນະນີ້ເນາະ ເອົາແບບນີ້ເລີຍເນາະ. ມີແຕ່ປັດກວາດເນາະ. ມັນມີຕົ້ນ ສົມບັດປ່າອີກແລ້ວເນາະ. ເອີ ທາງຕົວນ້ອຍ ປ່ອຍມັນໃຫຍ່ຂຶ້ນ ໃຫຍ່ຂຶ້ນ ຕົວນ້ອຍ ເນນນ້ອຍເພິ່ນກຳລັງອັນປັດກວາດ. ອໍ ແບບວ່າທຳມະຊາດເນາະ. ໂອ້ ແປງຄັກອີ່ຫຼີ ຂະໜາດວ່າອັນຢູ່ນັ້ນໄດ້ບໍ່ຄຳເອີຍເນາະ. ຮະ ກ້ຽງເບິດເລີຍເນາະ. ຍ່າງວົນ ເພິ່ນຍ່າງຈົງກົມ. ໂອ້ ເຢັນໆ ແບບວ່າຊຸ່ມເຢັນ ຖ້າມີຮົ່ມກໍເຢັນເນາະ. ກຳລັງກວາດໃບຕຸ່ມໃບຕອງ ໂຮມທ່ອນເຂົ້າໄປ. ອັນນີ້ເພິ່ນເອີ້ນກຸດບໍ່? ໝ່ອງເພິ່ນພັກ ຮະ ກຸດ ກຸດບໍ່? ແຕ່ລະໝ່ອງມີຫຼາຍຢູ່ເດ້ເນາະ ແຕ່ວ່າພໍດີນອນຊ່ຳ ນອນບ່ອນຢູ່ໄດ້ເນາະ. ແມ່ນ ໝ່ອງເພິ່ນຢູ່ໄດ້ ແຕ່ລະໝ່ອງ ແຕ່ລະໝ່ອງພຸ້ນ. ແລ້ວກໍມີທີມງານອ້າຍເພິ່ນມານຳແດ່ເນາະ ແລ້ວກໍ ໂດຍ ທີມງານສະພານບຸນມາຫຼາຍ ພີ່ນ້ອງເອີຍ ຕະກີ້ກໍໄດ້ ແລກໆ ວ່າຊັ້ນຊະເນາະ. ແລກໆ ແຕ່ວ່າຕອນນີ້ກໍຖືວ່າ ອັນແຫຼະ ພີ່ນ້ອງເອີຍ ເອົາໄປເຮັດວຽກໄກເດ້ ເປັນຊ່ວງຫັ້ນແຫຼະເນາະ. ອໍ ມີແຕ່ຕົ້ນໄມ້ງາມໆເນາະ ງາມເດ້ນີ້ ຕົ້ນໄມ້ດຳແດງບໍ່? ບໍ່ ແມ່ນ ກົກໝາກດຳແດງ ກົກໝາກດຳແດງ. ນີ້ ໃຊ່ ເຫັນໄດ້ເດ້ ນີ້ແມ່ນຕົວນີ້ ໝາກມັນນະ ຫາຍາກເດ້ ຕົ້ນໄມ້. ເອີ ກໍເພື່ອຊິໃຫ້ເນາະ ແບບວ່າລົງໂຕ ແບບວ່າເຂົ້າທີ່ເຂົ້າທາງນີ້ກໍບໍ່ໄດ້ທຳມະດາເດ້. ເຖິງຊິຮ້ອນສ່ຳໃດ ເຢັນເນາະ ມັນມີພຸ່ມໄມ້ຢູ່. ເອົ້າ ອາກາດມັນ ເພິ່ນຈະແບບວ່າປະໄວ້ເລີຍນະ ບໍ່ໄດ້ກັນເນາະ. ອັນນັ້ນແທງນ້ຳ ແທງນ້ຳເພິ່ນເຮັດໃໝ່ແລ້ວ. ລ້ຽງນ້ຳ ອັນນີ້ພີ່ນ້ອງເອີຍ. ໂດຍ ນະມັດສະການເດີ ໂດຍ ໄປ ພໍດີເອົານ້ຳມາຖວາຍ ໄປທາງເພິ່ນເດີ ໂດຍ ໄປ ຂົນ ເອົາຂົນນ້ຳລົງເລີຍ ເອົາ ລົງໄດ້ບໍ່ ຫຼືວ່າ ໂອ້ ນັ່ງຫັ້ນໄດ້ບໍ່? ຮະ? ໄວ້ ເອົາ ໂອເຄ. ໂອ້ ເນາະ ຄັກໆໆໆ. ນ້ຳ ໂອ້ ຈະເພກຢູ່ເຊ ຮະ? ຈະເພກ 70 ໂອ້ 70 ແພັກເລີຍ. ນ້ຳ ເອົາ ວັນນີ້ເອົາລົງນີ້ເລີຍບໍ່? ອໍ ໂດຍ ໂດຍ ບໍ່ເວົ້າເພິ່ນນະ ຮະ? ເວົ້າເພິ່ນນະບໍ່? ເອີ ກໍເວົ້າຢູ່ເດ້ ຜົມມາກິນ ອໍ ເອົາມານີ້ແລ້ວກໍຈັ່ງໃຫ້ເພິ່ນ ເອົາລົງກັນເນາະ. ຂົນໄປເຖິງເນາະ. ເພິ່ນກໍຊິ ບໍ່ ເຂົ້າບໍ່ໄດ້ເດ້ ໄປ ຍໍໄປເລີຍກໍໄດ້ ຍໍໄປເລີຍ ບໍ່ເປັນຫຍັງ. ມາ ເອົາໄປໃຫ້ເພິ່ນ ໃຫ້ເພິ່ນນັ້ນບັດນີ້. ຮະ ຮະ ໂອ້ຍ ບໍ່ຖືກໍໄດ້ ບໍ່ເປັນຫຍັງບໍ່? ໄປ ພີ່ນ້ອງເອີຍ ດຽວເຮົາຂົນໄປ ໄດ້ຢູ່ ໄດ້ຢູ່. ເອົາກຳລັງ ຄືອອກກຳລັງກາຍ ເປັນຫຍັງແລງຕິ ອອກກຳລັງກາຍ. ອາກາດຮ້ອນເນາະ ອາກາດ ໂອ້ ໄປ ຄ່ອຍຂຶ້ນໄປ ເອົາມາລຽງ ມາລຽງໃກ້ໆກ່ອນເນາະ. ລຽງໄປໃກ້ໆກ່ອນວ່າຕິ ໄປໄດ້ບໍ່? ໄດ້ບໍ່? ໄດ້ ມັນລົ້ມເນາະ ເພາະວ່າເຮົາບໍ່ໄດ້ລຽງ ຫຼືວ່າແຈກນະ. ເຮົາແລ່ນໂຕນຄຸມມາເດ້ ມັນເຈື່ອນໄປເລີຍ. ພຸ້ນ ພຸ້ນ. ເຮົາຢືນຮົ່ມໄມ້ມັນເຢັນ ພຸ້ນບັດເຮົາຢູ່ນອກເນາະ ແຕ່ເພິ່ນຊິວ່າໃຫ້ຂາຍຕົ້ນໄມ້. ຊິງໂລດ ໄມ້ກົກຕອກ. ກິນເນາະ ຖ້າ ຮະ ອາກາດໜາວ ພໍດີອຸ່ນເດ້ ພໍດີ. ໃຊ່ເດ້ ນ້ຳສັກ ໂອ້ ຮາໂດ ຮອດ ວ່າຫຍັງພີ່ນ້ອງເອີຍ ອຶບ ວ້າຍ ຍ່າງຕໍ່ອີກບາດ. ໄວ້ນີ້ ໄວ້ນີ້ບໍ່ ບໍ່ຈິດ ຮະ? ບໍ່ ມາຊະ. ແດດເລີຍເນາະ. ອາກາດຮ້ອນອ້າວພໍສົມຄວນ. ໂທ້ ຮະ ຄ່ຳແລ້ວເດ້ ຄ່ຳຍັງຮ້ອນຢູ່ເນາະ. ໃຫ້ລະວ່າຈິດ ເອີຍ ມານຳກັນເພິ່ນກໍໄດ້. ຮະ ເພິ່ນເຂົ້າຫ້ອງນ້ຳບໍ່? ມາກ່ອນກໍໄດ້. ມາບໍ່ຈິດ? ໄດ້ເຂົ້າມາດົນເຕີບ ລ່າສຸດກໍຕັ້ງແຕ່ຕອນ ໂອ້ ຫຼາຍເດືອນເຕີບແລ້ວ. ຢູ່ທາງນັ້ນກໍໄດ້ວ່າຄ່ຳເລີຍ ພາບມັນຈະ ບໍ່ຈິດ ເອົາ ພີ່ນ້ອງເນາະ ຖືວ່າຂົນນ້ຳຂຶ້ນມາເປັນທີ່ຮຽບຮ້ອຍເນາະ. ເອົາ ນະມັດສະການທາງພະອາຈານອີກເທື່ອໜຶ່ງເດີເນາະ. ໂດຍ ໂດຍ. ເອົານ້ຳມາຖວາຍມື້ນີ້ ຜູ້ໃຫຍ່ທາງຊຽງໂກດ ພີ່ນ້ອງເອີຍເນາະ. ທາງແມ່ເພິ່ນກະເຄີຍຖວາຍໃຫ້ສອງເທື່ອສາມເທື່ອແຕ່ກ່ອນ ທາງແມ່ທ່ານດຽວກັນ ນ້ຳ 70 ແພັກ ພີ່ນ້ອງເອີຍເນາະ 70 ແພັກ. ໂດຍ ຊື່ຈັ່ງໃດ? ຜູ້ໃຫຍ່ເພິ່ນນະ ເພິ່ນບໍ່ໄດ້ບອກຊື່ເນາະ ມີແຕ່ວ່າແມ່ຢູ່ທາງຊຽງໂກດເນາະ ຫຼືວ່າຢູ່ຝຣັ່ງເສດເນາະ. ນີ້ຫຍັບເຂົ້າມາອີກກໍໄດ້ວ່າ ໂດຍ ມາ ແລ້ວກໍຊິ ດຽວທາງບ່າວຊຽງຊິນັ້ນກ່ອນ ໄປເງິນອີກກ່ອນ ພີ່ນ້ອງເອີຍເນາະ. ມີປັດໄຈນຳ ພີ່ນ້ອງເອີຍ. ດຽວເອົາໄວ້ເງິນກ່ອນ ພີ່ນ້ອງເອີຍ. ອັນນີ້ນ້ຳກະເປັນຂອງທາງຜູ້ໃຫຍ່ເພິ່ນເນາະ ແຕ່ກະເງິນຈຳນວນ 500,000 ນີ້ກະເປັນທາງບ່າວແສນ ພີ່ນ້ອງເອີຍເນາະ ປັດໄຈທາງບ່າວແສນເອງເນາະ. ຖວາຍກັບທາງພະອາຈານເດີເນາະ. ໂດຍ ເອົາ ໂດຍ ໂດຍ ເຫັນຊິບໍ່ ຊິບໍ່ ຈັບເອົາກໍໄດ້ເນາະ. ໂດຍ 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 ນີ້ແຫຼະ 70 ບໍ່? 70 ແພັກ 70 ແພັກ ພີ່ນ້ອງເອີຍ ມູນຄ່າກໍພໍດີ 910,000 ກີບເນາະ ແພັກລະ 13,000. ໂດຍ ຂໍອະນຸໂມທະນາສາທຸ ໂດຍ ຢາກເດີ ອະນຸໂມທະນາສາທຸນຳພໍ່ອອກແສນ ໂດຍ ທີ່ເປັນສະພານບຸນໃຫ້ທາງວັດ ເປັນຕົວແທນທາງເຈົ້າພາບມາຖວາຍນ້ຳດື່ມ ຍາດໂຍມຈາກຊຽງໂຄດບໍ່? ຊຽງໂຄດເນາະ ຊຽງໂຄດເນາະ. ໂດຍ ຄັນອອກສຽງຜິດກໍຂໍອະໄພນຳເດີ. ກະທາງຝຣັ່ງ ຊິຖືກຢູ່ບໍ່ ວ່າຊັ້ນກໍໄດ້ເນາະ. ທາງຝຣັ່ງເສດເນາະ ຝຣັ່ງເສດ ໂດຍ ຝາກນ້ຳດື່ມມາຖວາຍ ໂດຍມີພໍ່ອອກແສນເປັນສະພານບຸນໃຫ້. ກະນານແລ້ວໄດ໋ທີ່ທາງອັນຢູທູບເບີບໍ່ໄດ້ເຂົ້າມາ ນະ ງຽບ ງຽບດົນເຕີບເນາະ. ໃນພັນສາພຸ້ນແຫຼະ ກະນານຫຼາຍເດືອນ. ກະກ່ອນໜ້ານີ້ກະທາງພໍ່ຕຽງທອງເນາະ ເພິ່ນແດ່ກະ ທາງບໍ່ຕຽງເພິ່ນເຂົ້າມາເນາະ. ທາງເຫັນລ່າສຸດກະໄປມຸກດາຫານ ໄປພໍ້ຢູ່ມຸກດາຫານ ພະອາຈານໄປຫາໝໍ ໄປພໍ້ລາວ ອອກຕຽງກໍເອົາແມ່ໄປຟອກເລືອດເນາະ. ໂດຍ ຟອກໄຕ ຍັງກໍໄປຫາໝໍບໍ່ສະບາຍ ກໍໄດ້ໄປພໍ້ນັ້ນແຫຼະ. ແຕ່ອື່ນກໍບໍ່ໄດ້ຄ່ອຍຕິດຕາມ ພະອາຈານກໍວຽກຫຼາຍ. ໂດຍ ວຽກຫຼາຍ ຊ່ວງຫຼັງໆນີ້ກໍພັກຜ່ອນມາຊ່ວງອັນອາທິດສອງອາທິດນີ້ໄດ໋. ກ່ອນໜ້ານີ້ກໍບໍ່ໄດ້ຢູ່ ແບບໄປຕະຫຼອດແມ່ນບໍ່? ແມ່ນ ງານສາສະໜາ ເພາະວ່າມີງານສັງຄົມແດ່ ງານກິດນິມົນນັ້ນນີ້ ຊ່ວງໜ້າໜາວນີ້ ໂອ້ ບໍ່ໄດ້ຢູ່ເລີຍ. ຄືຕັ້ງແຕ່ອອກພັນສາມາ ພະອາຈານຫາກໍພັກ ໄດ້ພັກແທ້ໆນີ້ 2 ອາທິດ. ໂອ້ ທີ່ຜ່ານມາກໍມີແຕ່ໄປຕະຫຼອດເນາະ. ແມ່ນ ແລະງານສັງຄົມແດ່ ຄູບາອາຈານນິມົນໄປແດ່ ຍາດໂຍມທາງໄກທາງໄກນິມົນໄປແດ່. ບໍ່ຢູ່ນະເນາະ. ແມ່ນ ກໍມື້ອື່ນ ມື້ຮືອີກກໍຍັງສອງງານທີ່ເຂົາເຈົ້ານິມົນ ແລ້ວກໍວັນທີ 15 ກໍຊິໄປນິມົນຢູ່ຍີ່ປຸ່ນນະ. ໄປຍີ່ປຸ່ນອີກ? ແມ່ນ. ໄປຍີ່ປຸ່ນ ທາງຍາດໂຍມມັນກໍໄປອະນຸເຄາະ ໄປສະແດງທຳ ອະນຸເຄາະຍາດໂຍມທັງລາວຍີ່ປຸ່ນເນາະ ກໍ 15 ມື້ທີ່ໄປ. 15 ມື້. ແມ່ນ. ເດີນທາງ ແຖວບ້ານເຮົາໄດ້ເນາະ ເອົາແບບວ່າຂ້າມປະເທດ. ເປັນແບບ ກໍຄືມັນເປັນງານພະສົງເນາະ ເປັນງານສາສະນະກິດ ງານຂອງພະສາສະໜາ ມັນເປັນງານຂອງຄູບາອາຈານ ທຳມະດາ ທຳມະດາ ເລື່ອງທຳມະດາ. ອັນນີ້ກະ ທີ່ຜ່ານມາກໍບໍ່ຄ່ອຍໄດ້ຢູ່ປານໃດ ບາງເທື່ອຖາມມາບໍ່ເຫັນກໍບໍ່ແມ່ນເລື່ອງແປກເດີ. ຍັງດີແຕ່ວ່າມື້ນີ້ມາພໍດີພໍ້ ພໍ້ພໍດີເນາະ. ໂດຍ ຄືຄິດຢູ່ເດີ ບໍ່ຢາກໃຫ້ຄືວ່າຊິພໍ້ຢູ່ບໍ່ເນາະວ່າ. ຖ້າມາຫຼິ້ນ ຫຼືວ່າມາຖວາຍນ້ຳອີ່ຫຍັງຕ່າງໆ ກໍຢ່າລືມທັກຫາແດ່ເດີ. ໂດຍ ໂດຍ. ບາງເທື່ອອາດຈະບໍ່ໄດ້ຢູ່ວັດຈັ່ງຊີ້ ມີແຕ່ແນ່ນ້ອຍ. ເພາະວ່າກໍເຂົ້າມານະ ເຂົ້າມາກະພໍດີທາງຜູ້ໃຫຍ່ເພິ່ນກະບອກວ່າ ຖ້າວ່າບໍ່ພໍ້ທາງພະອາຈານກະຖວາຍທາງອັນແມ່ຊີເພິ່ນກະໄດ້ຊີ້ນະ ກໍເລີຍແບບວ່າ ຄືເຂົ້າມາເລີຍ ກໍເລີຍຍັງບໍ່ໄດ້ອັນທັກຫາທາງອາຈານກ່ອນ. ກໍຂໍອະໄພນຳຫຼາຍໆ. ບາງທີກະ ຄືວ່າບໍ່ຄ່ອຍໄດ້ຢູ່ ຄືວ່າແຫຼະ ງານ ລຳໜ້າລຳໃນເນາະ. ແມ່ນໆ ງານສັງຄົມ ແລ້ວກໍຕ້ອງໄປອະນຸເຄາະຍາດໂຍມນັ້ນນີ້ແດ່. ບາງເທື່ອກໍໄປນານສຸດອາທິດສອງອາທິດຈັ່ງຊີ້ນະ ບໍ່ຄ່ອຍໄດ້ຢູ່ວັດ. ເທື່ອເຮົາກໍໄປຫຼາຍມື້ເນາະ. ຫຼັງຈາກພໍໄດ້ພັກວຽກທັງໝົດແລ້ວ ມາກໍປ່ວຍເດ້. ບໍ່ສະບາຍມາ 2 ອາທິດນີ້ນະ ຫາກໍຟື້ນເດ້. ຫາກໍປົກກະຕິ 2 ອາທິດນີ້ເດ້ ຈັ່ງບໍ່ໄດ້ໄປໃສມາແຫຼະ. ກ່ອນໜ້ານີ້ກໍບໍ່ສະບາຍມາ ໂອ້ ໄປພໍ້ພອກຕຽງທອງຢູ່ແຫຼະ ໄປຫາໝໍ. ໝໍເພິ່ນວ່າເປັນຫຍັງ? ກໍຄືຫຼອດອັກເສບ ຄອອັກເສບ ແລ້ວກະໃຊ້ສຽງມັນຫຼາຍ ແລ້ວກະພັກຜ່ອນນ້ອຍນະ ມັນຄືບໍ່ໄດ້ພັກຜ່ອນເຕັມທີ່. ແມ່ນໆ ແລ້ວກະໃຫ້ພັກຜ່ອນໄດ້ຫຼາຍ ບໍ່ຄ່ອຍ ມື້ຢຸດການໃຊ້ສຽງ ງົດການໃຊ້ສຽງແດ່ຈັກໜ້ອຍ ເພາະວ່າມັນຄືໄປເທດດຸຫັ້ນນະ. ແມ່ນ ກໍຄືແບບເວລາໄປເທດແຕ່ລະບ່ອນມັນຈັບໄມເນາະ. ໂດຍ. ໄມແລ້ວມັນຫຼາຍຄົນໃຊ້ ແລ້ວມັນສະສົມ ມັນສະສົມ ສົມແລ້ວ ຄໍອັກເສບແລ້ວມັນເຈັບ. ໂອ້ ຂໍອະນຸຍາດນະ. ໂດຍ ໂດຍ. ເທາະຖົມນ້ຳລາຍນີ້ເປັນຕອນ ເປັນຕອນນະ ເປັນເສດເລືອດຫັ້ນນະ. ໂອ້. ເປັນເລືອດເປັນຕອນ ເປັນຕອນ ເປັນຕອນອອກມາ ອາຈານລະຕົກໃຈ ມັນເປັນອີ່ຫຍັງວະ ຈັ່ງຊີ້ນະ ເປັນເລືອດ. ຄໍອັກເສບ. ແມ່ນ ແຕ່ກ່ອນກໍເປັນຂີ້ກະເທີທຳມະດາ ບາດນີ້ດຶງໄປແລ້ວ ທາຖົມມາເປັນເລືອດ ເປັນເລືອດມາຫຼາຍມື້ນະ. ແລ້ວກໍເປັນໄຂ້ແດ່ ປວດຫົວແດ່ ວິນເລີຍນະ. ພໍຂໍອະນຸຍາດ ແລ້ວກໍປຶນທ້ອງເນາະ. ອາຈານກໍບໍ່ເຄີຍເປັນແບບນີ້. ແບບໄປຫາໝໍກໍຫຼາຍຢ່າງເດ້ອາຈານ ໃຫ້ພັກຜ່ອນຫຼາຍເດີຊ່ວງນີ້. ກໍເລີຍ ແມ່ນໆໆ ພັກຜ່ອນແດ່ ກໍໃຊ້ສຽງຫຼາຍແດ່. ມາພໍພັກຜ່ອນແລ້ວກິນຕົ້ມນ້ຳຂີງຫັ້ນນະ ທັງກິນພັກຜ່ອນນັ້ນເດ້. ຕົ້ມນ້ຳຂີງ. ແມ່ນໆ ທຸກຢ່າງຈຶ່ງປົກກະຕິ. ຕອນນີ້ນະຫາຍປົກກະຕິແລ້ວ. ໂອ້ ປົກກະຕິແລ້ວ. ແມ່ນແລ້ວ ປົກກະຕິແລ້ວ. ປົກກະຕິແລ້ວກໍຊິໄດ້ເດີນທາງຕໍ່ອີກເນາະ. ເດີນທາງຕໍ່ອີກ. ໄປປະເທດ ເທດອີກເນາະ. ອັນນີ້ມັນເປັນງານປະຈຳບໍ? ຖ້າຊິເວົ້າແລ້ວກໍ ຖ້າຄູບາອາຈານມີຊື່ສຽງແດ່ກໍ ຄືງານໂຕນີ້ມັນເທດປະຈຳ. ປົກກະຕິເຮົາກໍໄດ້ໄຫວ້ພະສວດມົນ ແລ້ວກໍເທດຢູ່ວັດແດ່ ທັງເທດຕະຫຼອດເດ້. ຢູ່ວັດນີ້ກໍທັງເຊົ້າແລງ ເຊົ້າແລງ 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 ຖ້າມີງານຢ່າງອື່ນໄປຈັ່ງຊີ້ເນາະ ໄປໄດ້ເດີນທາງບາງທີກໍ 2-3 ຊົ່ວໂມງ ບາງບ່ອນນີ້ 8 ຊົ່ວໂມງເດ້. ນັ່ງລົດຫັ້ນນະ ໄປນັ່ງ ນັ່ງລົດຕະຫຼອດ. ທາງມັນບໍ່ໄດ້ງ່າຍເດ້ເນາະ ບາງບ່ອນນີ້ ບາງບ່ອນທາງກໍ ໂອ້ ທາງກໍບໍ່ຄ່ອຍດີເນາະ. ແມ່ນໆ. ໂດຍ. ອັນນີ້ເຈີເບິດທຸກແບບແຫຼະ ໄປນຳລົດນຳລານີ້ເນາະ. ແມ່ນ ກໍລົດວັດນີ້ແຫຼະ. ໂອ້. ບາງທີກໍໄປແລ້ວໄປຮອດຕັ້ງແຕ່ 2 ໂມງຮອດຄ່ຳຈັ່ງຊີ້ນະ. ໂອ້. ບາງທີກໍບໍ່ໄດ້ພັກແລ້ວ ຂຶ້ນໄປເທດຕໍ່ ເປັນແບບນັ້ນນະ. ບາດນີ້ພໍມັນສະສົມໄປ ຄືຕັ້ງແຕ່ອອກພັນສາມາແຫຼະ ຍັງບໍ່ໄດ້ພັກເລີຍ ອອກມາເລື້ອຍໆ ແຕ່ຢູ່ໃນພັນສາມາກໍທ່ຽວໄປ ບໍ່ໄດ້ນອນເນາະ ແຕ່ວ່າອອກພັນສາມາແຫຼະ ອັນທ່ຽວໄປເທດ ບາງເທື່ອກໍກັບ ບາງເທື່ອກໍໄປຕັ້ງແຕ່ຫົນຊ່ຳນີ້ ຫຼືວ່າໄປຕັ້ງ 2 ໂມງ ກັບມາກໍທ່ຽງຄືນນີ້ຊີ້ນະ ແຕ່ລະມື້ ແຕ່ລະມື້ຊີ້ນະ ມັນສະສົມ ສະສົມແຫຼະ ກໍທຳໃຫ້ມັນເປັນງານພະ ເພາະຫຼີກລ່ຽງບໍ່ໄດ້. ຖ້າວ່າເມື່ອຍ ມັນກໍເມື່ອຍຫັ້ນແຫຼະ ແຕ່ວ່າມັນກໍມີຄວາມສຸກ ກໍຄືເຮົາໄດ້ເຮັດເພື່ອພະສາສະໜາ ເຫັນຍາດໂຍມເຂົາເຈົ້າຕັ້ງຈິດຕັ້ງໃຈຢາກຈະໄປຟັງເທດຟັງທຳ ໄດ້ເຮັດບຸນກຸສົນ ເຮົາກໍເປັນພຽງແຄ່ໄປອະນຸເຄາະ ໄປສະແດງທຳ. ໂດຍ. ນະ ເຮົາກໍຮູ້ສຶກວ່າດີໃຈ ວ່າດີໃຈນີ້ ຖ້າວ່າສິ່ງທີ່ເຮົາໄດ້ມາມັນຄຸ້ມບໍ່? ບາງທີກໍຄ່າຖວາຍຄ່າລົດນັ້ນນີ້ມາ ມັນກໍບໍ່ຄຸ້ມບໍ່? ຈົນໄດ້ຈົກຫັ້ນແຫຼະ. ແຕ່ວ່າໄປຄືຫຍັງຄືເຮັດ ມັນເປັນໜ້າທີ່ນະ ບໍ່ຄຸ້ມດອກ. ໂດຍ. ແຕ່ວ່າຄືເຕັມໃຈເຮັດ. ອໍ ເຮົາຢາກເຮັດຕັ້ງໃຈ. ແມ່ນ ເຮັດເນາະ ແມ່ນ ແມ່ນ. ບາງເທື່ອມັນໄກ ໄກ ທາງເຈົ້າພາບເຂົາເຈົ້າຖວາຍມູນຄ່າເດີນທາງມານີ້ ບາງເທື່ອກໍໃຊ້ນ້ຳມັນລົດ ຄວາມຕັ້ງໃຈຂອງອັນ ຫຍັງເກາະ ເພິ່ນ ຜູ້ທີ່ວ່າເພິ່ນມາເນາະ. ແມ່ນ ບາດນີ້ພໍໄປເຫັນແລ້ວກໍອະນຸເຄາະເຂົາເຈົ້າ ມັນໜ້າທີ່ພາບເປັນຈັ່ງຊັ້ນພໍ່ເອີຍ. ໂດຍ. ຖ້າພວກຢູ່ໃນຈຸດນີ້ລະຊິເຂົ້າໃຈເອງດອກ ຖ້າຄົນທີ່ບໍ່ຢູ່ໃນຈຸດນີ້ນີ້ ຍາກເຂົ້າໃຈ ເວົ້າໄປກໍມັນເຂົ້າໃຈຄົນລະແບບ. ໂດຍ ໂດຍ. ມັນເປັນງານອະນຸເຄາະຍາດໂຍມ ແຕ່ອາດຕະມາວ່າໄປຕ່າງປະເທດ ໄປບ່ອນນັ້ນບ່ອນນີ້ກໍ ມັນເປັນງານຍາດໂຍມອະນຸເຄາະເຂົາເຈົ້ານະ ຄືຖ້າວ່າເຂົາເຈົ້ານິມົນໄປສະແດງທຳ ໄປເທດງານນັ້ນນີ້ ອາດຕະມາໄປ ແຕ່ຖ້າໄປນິມົນໄປງານອື່ນບໍ່ໄປ ບໍ່ໄປ ແຕ່ວ່າໄປເທດບໍ່ນີ້ ພະອາຈານສົນໃຈຢູ່. ໂດຍ. ແຕ່ຖ້າວ່າເປັນງານຢ່າງອື່ນນີ້ກໍບໍ່ຄ່ອຍຢາກຈະສົນໃຈ ບໍ່ຢາກໄປ ແຕ່ຖ້າເຮົາໄປເທດນີ້ ເຮົາໄດ້ປະໂຫຍດນຳ ເຮົາຈະໄດ້ສະແດງສັກກະຍະພາບເຮົານະ ແລ້ວກໍເຮົາຈະໄດ້ ຍາດໂຍມເຂົາເຈົ້າກໍໄດ້ຟັງເທດຟັງທຳ ໄດ້ເຂົ້າໃຈ ໄດ້ເຂົ້າອັດເຂົ້າທຳນະ ເຮົາກໍເປັນການເຜີຍແຜ່ສາສະໜາໄປໃນໂຕ ຍາດໂຍມເຂົາເຈົ້າໄດ້ບຸນໄດ້ກຸສົນ ໄດ້ສະຕິປັນຍານະ ນັ້ນລະທຳໃຫ້ສາສະໜາຈະເລີນຕົງນັ້ນແຫຼະເດ້. ແມ່ນເດ້ນະ ບໍ່ແມ່ນແຕ່ວ່າເຂົາເຈົ້າໄດ້ບຸນຢ່າງດຽວ ໄດ້ສະຕິປັນຍາ ເປັນການເຜີຍແຜ່ສາສະໜາໄປໃນໂຕໄດ້ດີທີ່ສຸດ ກໍຄືການສະແດງທຳນະ. ເພາະສະນັ້ນແລ້ວ ການສະແດງທຳໃນການເຜີຍແຜ່ສາສະໜາໄດ້ດີທີ່ສຸດ ນັ້ນແຫຼະເພື່ອເປັນງານຫຼັກຂອງຄູບາອາຈານຊີ້ນະ. ໂດຍ. ຖ້າຄູບາອາຈານຜູ້ບາງອົງມີສະຕິປັນຍາ ມີສະຕິ ບໍ່ໄດ້ສຶກສາຮຽນຫຍັງມາ ກະໄດ້ອະນຸເຄາະຍາດໂຍມໄປເທດໄປບັນຍາຍນັ້ນນີ້ນະ ມັນໄດ້ປູກສັດທາ. ຄືບາງຄົນນີ້ເຂົາບໍ່ເຄີຍໄດ້ຟັງເທດຈັກເທື່ອ ບາງເທື່ອໄປເຫັນພະນະ ເຫັນພະເຈົ້າພະສົງມາຢ້ຽມຢາມມາສະແດງທຳ ເຂົາດີໃຈນະ ດີໃຈແບບ ເຮົາກໍສາມາດສຳຜັດໄດ້ເຫັນຄວາມດີໃຈເຂົາເຈົ້ານະ. ໂດຍ. ລ່າສຸດນີ້ ກ່ອນພະອາຈານຈະປ່ວຍນີ້ໄປເມືອງອາດສະພອນເນາະ. ອໍ ໄປເມືອງອາດສະພອນ. ແມ່ນ. ໂດຍ. ໄປບ້ານດົງໝາກກໍ ພະອາຈານເອົາພະປະທານໄປຖວາຍເຂົາເຈົ້າສອງອົງ. ບ້ານບໍ່ໃຫຍ່ດອກ 31 ຫຼັງຄາເຮືອນ. ແຕ່ໄຟຟ້າກໍບໍ່ມີໄປແລ້ວ ປ້າ ທັງທີ່ຊາວບ້ານ ອັນຫູຕາດຳໆຫັ້ນແຫຼະເນາະ ເຂົາກໍມາເຫັນພະນີ້ ແຕ່ວ່າກໍຄືເປັນຍາດພີ່ນ້ອງເບິດຫັ້ນນະ ໄປເຫັນແລ້ວກໍເຂົາກໍມາເອົາພະພຸດທະຮູບແຫ່ ພະພຸດທະຮູບ ເບິ່ງສີໜ້າການສະແດງຂອງເຂົາເຈົ້າ ມັນດີໃຈນະ. ໂດຍ. ນະ ເຮົາລະປຶ້ມ ດີໃຈນະ. ໂດຍ. ເຂົາດີໃຈແຫ່ ບໍ່ມີຕູ້ບໍ່ມີເພງດອກ. ໂດຍ. ບໍ່ມີເຫຼົ້າບໍ່ມີຢາ ແຕ່ເຂົາກໍແຫ່ເອົາດອກໄມ້ຫວານບູຊານະ ແລ້ວກໍອຸ້ມພະພຸດທະຮູບໄປຕັ້ງປະດິດສະຖານ ມາຄາບກາງຄືນມາ ມາໄຫວ້ພະ ມາສວດມົນ ມາຟັງເທດຈົນເດິກດື່ນ ເຂົາກໍບໍ່ເມືອ. ຕື່ນເຊົ້າມາ ມາເຮັດອາຫານຕັ້ງແຕ່ 3 ໂມງ. ໂອ້. ນະ ເຮັດອາຫານບອກ ໂອ້ ສຽງຊອງໆແຊງໆ ເຂົາລົມກັນນະ. ໂດຍ. ເຮັດແຕງຢູ່ຄົວກິນ ດອກກະຈຽວ ຕົ້ມຜັກ ຕົ້ມຫຍັງຫັ້ນນະ ເຫັນແລ້ວມັນບົ່ງບອກເຖິງວ່າເຂົາເຈົ້າດີໃຈ. ອັນນີ້ເປັນອັນການອະນຸເຄາະເຂົາເຈົ້ານະ. ຢ່າພາຍາດໂຍມທາງສະຫວັນໄປນີ້ກໍປະມານເກືອບ 70 ຄົນນະ. ໂອ້. ຂີ່ລົດເມໄປນະ ກໍດີໃຈນັ້ນແຫຼະ. ກາງຄືນມາກໍເທດໃຫ້ຟັງ ຍາດໂຍມເຂົາເຈົ້າ ໂອ້ ມ່ວນ ສຽງຫົວແຊວ ມ່ວນນະ. ຄືຜູ້ທີ່ວ່າໄປນຳກະໄດ້ຍິນໄດ້ຟັງແລ້ວກໍສະບາຍໃຈເນາະ. ແມ່ນ. ແລ້ວກໍທາງຕອນເຊົ້າມາອີກ ຖວາຍທານແລ້ວກໍສະແດງທຳອີກ ໃຫ້ຍາດໂຍມຟັງ ຜູ້ລົງໄປ ຄືຍາດໂຍມທັງຫຼາຍໃນຊີວິດຂອງພໍ່ອອກແມ່ອອກນີ້ ອາດຕະມາເຄີຍເວົ້າໃຫ້ຟັງແຫຼະ ມັນເປັນຊີວິດທີ່ຫຍຸ້ງຍາກ ເປັນຊີວິດທີ່ຕ້ອງດີ້ນລົນຫາເງິນຫາທອງ ຫາຢູ່ຫາກິນບໍ ລ້ຽງຄອບລ້ຽງຄົວ ລ້ຽງຜົວລ້ຽງເມຍ ລູກຫຼານ ມັນຂັດສົນເດ້. ບາງຄົນນີ້ທຸກໃຈ ບໍ່ຮູ້ຈັກຊິທຸກສ່ຳໃດເດ້. ໂດຍ. ນີ້ ຖ້າເຮົາບໍ່ຢູ່ໃນຈຸດນັ້ນ ເຮົາບໍ່ຮູ້ຈັກ. ແຕ່ພໍເຮົາໄດ້ໄປຫາເຂົາເຈົ້າ ໄປເວົ້າທຳມະໂອ້ລົມ ໃຫ້ກຳລັງໃຈເຂົາເຈົ້ານະ ເຂົາກໍມີກຳລັງຈິດກຳລັງໃຈໄດ໋. ໂດຍສະເພາະພະສົງແລ້ວເນາະ ໄປເວົ້ານີ້ແຄ່ບໍ່ຈັກຄຳດອກ ມັນກໍມີກຳລັງໃຈແລ້ວນະ. ແມ່ນ. ນັ້ນລະຄືພະອາຈານເຫັນປະໂຫຍດຕົງນີ້ແຫຼະ ໄປໄກສ່ຳໃດກໍໄປ ຖ້າໄປເທດ ແຕ່ຖ້າວ່າໄປຍາກຢ່າງອື່ນນີ້ ບໍ່ແມ່ນວ່າເຮົາບໍ່ຢາກໄປນະ ຢາກໄປ ແຕ່ວ່າມັນປະໂຫຍດບໍ່ໄດ້ນະ. ແຕ່ວ່າໄປສະແດງທຳ ໄປໂອ້ລົມເວົ້າທຳມະນີ້ ໄປຫຍັງໄປ ຄົນໜຶ່ງຟັງກໍໄປ. ໂດຍ. ແຕ່ວ່າງານຢ່າງອື່ນນີ້ ໂອ້ ຮ້ອຍເປັນພັນແລ້ວ ບໍ່ຢາກໄປ ມັນບໍ່ໄດ້ປະໂຫຍດນະ. ໂດຍ. ແມ້ແຕ່ພະພຸດທະເຈົ້າກໍຄືກັນ ເວລາເພິ່ນ ຈະໄປເທດໄປສະແດງທຳຢູ່ໃສ ພະພຸດທະເຈົ້າເພິ່ນໃຊ້ສັບພະຍຸດຕະຍານເນາະ. ກ່ອນເພິ່ນຈະໄປສະແດງທຳຢູ່ໃສ ເພິ່ນຈະສ່ອງຍານໄປ ກວດກາເບິ່ງ ສ່ອງເບິ່ງວ່າ ຖ້າວ່າໄປແລ້ວນີ້ ມັນຈະເກີດປະໂຫຍດຫຍັງບໍ່ຂຶ້ນ? ໃຜຈະຟັງເທດ? ໃຜຈະເກີດສັດທາ? ໃຜຈະນັບຖືພະລັດຕະນະໄຕ? ໃຜຈະສະມາທານສີນ? ແລ້ວບຸກຄົນນັ້ນຈະຕັ້ງໃຈຟັງທຳບໍ່? ທຳມະຕົວນີ້ມັນຈະເກີດຜົນແກ່ເຂົາບໍ່? ເກີດແລ້ວ ຜົນຕົວນີ້ ເຂົາສາມາດບັນລຸທຳບໍ່? ຖ້າເຂົາບໍ່ບັນລຸທຳໃນປັດຈຸບັນນີ້ ເຂົາສາມາດຈະບັນລຸທຳໃນອະນາຄົດບໍ່? ອີກ 100 200 ເປັນພັນປີ ເພິ່ນສ່ອງໄກຂະໜາດນັ້ນ. ຈົນຮູ້ຈັກວ່າບຸກຄົນນີ້ຟັງເທດການນີ້ແລ້ວ ມັນຈະເກີດອີ່ຫຍັງຂຶ້ນໃນອະນາຄົດ. ພະເຈົ້າຮູ້ຂະໜາດນັ້ນ ແລ້ວເພິ່ນກໍຮູ້ວ່າ ປະໂຫຍດມັນເກີດຂຶ້ນ ເຮົາໄປໃນສະຖານທີ່ນັ້ນສົມຄວນແທ້ ພະພຸດທະເຈົ້າກໍໄປ. ບາງເທື່ອພະພຸດທະເຈົ້າໄປບໍ່ໄດ້ຂີ່ລົດແບບເຮົາໃດ ຍ່າງ ຍ່າງ ຍ່າງກໍບໍ່ໄດ້ໃສ່ເກີບອີກ ຖອດເກີບຍ່າງປ່າ ຜ່ານປ່າດົງໄປ. ສັດສາວາສິ່ງຄົນທັງຫຼາຍໄດ້ເຫັນພະພຸດທະເຈົ້າ ໄດ້ຂາບໄດ້ໄຫວ້ ເກີດສະຕິປັນຍາ ເກີດສັດທາ. ຄົນເຫຼົ່ານັ້ນຕາຍໄປເກີດເປັນເທວະດາ ເກີດເປັນມະນຸດນີ້ ນັບບໍ່ໄດ້. ຄົນແຄ່ເຫັນພະພຸດທະເຈົ້າໄດ້ຊື່ແລ້ວ ທຳໃຈເຫຼື້ອມໃສແລ້ວ ຕາຍໄປເກີດເປັນເທວະດານີ້ ຫຼາຍພັນລ້າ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 ນຄົນ ແຄ່ເຫັນໄດ້ຊື່. ແຄ່ທຸກຄົນໄປຟັງທຳແລ້ວເກີດສະຕິ ເກີດປັນຍາເຂົ້າໃຈແລ້ວກາຍເປັນເທວະດານີ້ ໃນສະຫວັນນີ້ຈົນແໜ້ນກັນ. ເບິ່ງ ໃຫ້ຄິດເບິ່ງຊັ້ນແຫຼະ ໂອ້ ປະໂຫຍດຕົວນີ້ເນາະ ພຸ້ນນະ ພະເຈົ້າຈຶ່ງໄປນະ. ອາດຕະມາມາຄິດເບິ່ງສິ່ງທີ່ອາດຕະມາໄດ້ເຮັດນີ້ ຖ້າຊິເວົ້າມາທຽບເບິ່ງ ໂອ້ຍ ບໍ່ໄດ້ສ່ຽວໜຶ່ງ ຍັງບໍ່ເຖິງໄດ້ເຄິ່ງຂີ້ເລັບຊ້ຳ ແຕ່ຈະເວົ້າ ເຮົາຍັງຢູ່ປາຍແຖວຢູ່ຊີ້ນະ. ເພາະສະນັ້ນແຫຼະ ອາດຕະມາຈຶ່ງວ່າເສຍສະຫຼະຕົວເອງໃນຈຸດນີ້ນະ. ໂດຍ ເມື່ອຍຈາກຢ່າ ມັນເປັນໜ້າທີ່ພວກ ຖ້າພວກໄດ້ບວດ ໄດ້ຮຽນ ໄດ້ສຶກສາ ໄດ້ເຂົ້າໃຈ ໄດ້ຢູ່ຈຸດນີ້ແຫຼະ ພວກຊິເຂົ້າໃຈເອງດອກ. ໂດຍ ຖ້າບໍ່ໄດ້ຮຽນ ບໍ່ໄດ້ບວດແລ້ວນີ້ ກໍຍາກ ບໍ່ເຂົ້າໃຈ ເວົ້າກໍມັນຄິດບໍ່ອອກ ຄິດເຖິງພາບບໍ່ອອກ. ໂດຍ ນະ ມື້ນີ້ກໍຂໍອະນຸໂມທະນານຳຫຼາຍໆເດີ ທັງ ໂດຍ ພອກແສງ ໂດຍ ພອກອີ່ຫຍັງນີ້? ຈິດ ພອກຈິດເນາະ. ໂດຍ ພອກອັນນັ້ນເດ້ ບ່າວຄຳ ບ່າວຄຳ ບ່າວຄຳເນາະ. ໂດຍ ຈິດ ບ່າວແສນ ຂໍອະນຸໂມທະນາ ພອກແສນ ພອກຈິດ ພອກຄຳ ໂດຍ ທີ່ມາຖວາຍນ້ຳດື່ມ ແລ້ວກໍຖວາຍ ມຸນ ມາທາງນີ້ເພິ່ນເລີຍ. ອັນນັ້ນ ຂໍອະນຸຍາດນຳທາງພະອາຈານເພິ່ນກຳລັງເຮັດຢູ່ກໍ ອັນນັ້ນດິນຊາຍນັ້ນນະ ວັນທີ 14 ນະ ຈະຕົບພະທາດຊາຍເດ້ ຈະກໍ່ເຈດີຊາຍນະ. ອໍ ເຮັດເປັນພຸດທະບູຊາ ແລ້ວກະຫຼັງຈາກນັ້ນ ຕອນນີ້ກຳລັງຫຼໍ່ເສົາເຮັດອັນ ອໍ ຫຼັກຮົ້ວ ຫຼັກຮົ້ວ ເຮັດຮົ້ວນີ້ ຮົ້ວເສົາດິນຫັ້ນນະ. ອ້ອມວັດ ຮົ້ວເສົາດິນ ແມ່ນໆ. ໂອ້ ອໍ ອັນເດຢູ່ເຫັນບໍ່ ເຂົາເຈົ້າມັດເຫຼັກປະຢູ່ຫັ້ນ ເຫັນບໍ່? ອໍ ກຳລັງຊິເທເສົາ. ແຕ່ເສົານີ້ຄືເຮົາເທເອງບໍ່? ເທເອງ. ໂອ້ ດຽວຊິພາໄປເບິ່ງແບບກໍມີ. ໂດຍ ທາງວັດນີ້ກໍເລີຍສັ່ງເຮັດແບບມາ ແລ້ວກໍຊື້ເຫຼັກ ຊື້ແຮ່ ຊື້ຊາຍມາ. ຫຼັງຈາກແລ້ວ ເອົາຊາຍຕົວນີ້ກັບຊິເທເອງ. ໂອ້ ນະ ຖ້າບໍ່ເສຍເວລາ ປູ້ນ ວັດມັນ 6 ເຮັກຕາເນາະ. ໂອ້ ອັນນີ້ນະ ກໍເຮັດອ້ອມໄປເລີຍນະເນາະ. ແມ່ນໆ. ໂດຍ ແລ້ວກໍກໍ່ກຳແພງພ້ອມແມ່ນບໍ່? ບໍ່ ແຄ່ອັນເຮັດອັນເສົາດິນນີ້ຊື່ ແລ້ວກໍໃສ່ນ້ຳໝາກຈັບ. ນ້ຳໝາກຈັບ. ໂອ້ ຕອນນີ້ງົວມັນເຂົ້າມາ ປາດໂທ້ ມັນເຂົ້າ ເພິ່ນວ່າຕາໜ່າງ ຕາໜ່າງ ອັນໃສ່ນ້ຳໝາກຈັບນີ້ກໍພໍແລ້ວ ອາຈານວ່າ ກໍໃຫ້ມີເຂດແດນຫັ້ນນະ. ໂດຍ ກໍໃຫ້ມີເຂດແດນ ໄວ້ກ່ອນເນາະ. ແມ່ນ ໆ. ໂດຍ ງົວລະເຂົ້າມາ ເຂົ້າມາກັດຕົ້ນໄມ້ ຖ້າບໍ່ກັດມັນກໍຢຽບ. ໂອ້ ໝາກຫຸ່ງທີ່ພະອາຈານປູກໄວ້ ມັນກັດລຽບ. ຕົ້ນໄມ້ຕົ້ນຕອກທີ່ເຮົາປູກໄວ້ເນາະ. ແມ່ນ ແມ້ແຕ່ຜັກອີ່ຫຍັງຕ່າງໆທີ່ໃນສວນນະ ໂອ້ຍ ມັນເຂົ້າໄປຢຽບ ມັນກິນນະ ມັນຫິວນ້ຳນະ. ບາງເທື່ອເຂົ້າມາ ໂອ້ ຢາກຮ້າຍກັບອັນນັ້ນ ສົງສານກັບອັນນັ້ນ ມັນເຂົ້າ ມັນຫາກິນນ້ຳນະ. ໂອ້ ຢາກກິນນ້ຳເນາະ. ແມ່ນ ມາເລີຍ ມາກໍເລີຍຟ້າວເຮັດ. ຕອນນີ້ເຂົາທາງອັນໂຍມແມ່ເພັງພໍ່ບູນເພິ່ນກຳລັງ ອໍ ມັດເຫຼັກ. ໂດຍ ມັດເຫຼັກແລ້ວຊິມາເທ ນີ້ກຳລັງຂົນອອກມາແຫຼະ. ໄດ້ບໍ່ຈັກມື້ຂ້າງໜ້ານີ້ກໍຊິໄດ້ເທແຫຼະ. ອໍ ກຳລັງເລີ່ມມັດເຫຼັກເນາະ. ແຕ່ກ່ອນ ກ່ອນໜ້ານີ້ກໍຊິເຮັດ ເຮັດແລ້ວມັນບໍ່ພໍໄດ້ຊິເຮັດ ເພາະວ່າງານຢ່າງອື່ນມາເຮັດຢູ່ນະ ກໍເລີຍຢຸດມາຕະຫຼອດ. ອໍ ບາດນີ້ແລ້ວງານປະຕິບັດທຳແຫຼະ ເອົາປະຕິບັດທຳມາກໍແລ້ວເນາະ ນະ ກໍແລ້ວຊ່ວງເດືອນມີນານີ້ແຫຼະ ນະ ມັນທຸກຢ່າງແລ້ວ ແລ້ວກໍຊິມາເຮັດອັນຕົວນີ້ແຫຼະ ເຮັດຮົ້ວນີ້ນະ. ໃຫ້ມັນແລ້ວກ່ອນເຂົ້າພັນສາ. ໂອ້ ປະມານເກືອບ 1000 2000 ພຸ້ນເດ້. ໂດຍ ຄືມັນຈະຄົບນະ. ກະຂໍອະນຸໂມທະນາສາທຸນຳຫຼາຍໆເດີ ທາງພໍ່ແສນ ພໍ່ຈິດ ພໍ່ຄຳ ແລ້ວກະຕະຫຼອດເຖິງອອກຕົນຍາດໂຍມທີ່ເປັນເຈົ້າພາບທາງຝຣັ່ງເສດ ທີ່ຖວາຍນ້ຳດື່ມທັງ 70 ແພັກ. ຂໍອຳນາດຄຸນພະລັດຕະນະໄຕຈົ່ງປົກປັກຮັກສາຄຸ້ມຄອງ. ຂໍອຳນາດບຸນກຸສົນທັງໝົດທັງມວນທີ່ໄດ້ຖວາຍນີ້ກໍດີ ທີ່ຜ່ານມາກໍດີ ຂໍບຸນກຸສົນເຫຼົ່ານັ້ນຈົ່ງເປັນເດຊະ ເປັນຄາລະວະປັດໄຈ ອຳນວຍອວຍພອນ ອຳນວຍອວຍໄຊໃຫ້ເຈົ້າພາບກໍດີ ທັງຢູທູບເບີ ພໍ່ແສນ ພໍ່ຈິດ ພໍ່ຄຳກໍດີ ຈົ່ງເປັນເດຊະ ເປັນຄາລະວະປັດໄຈ ອຳນວຍ ຂໍໃຫ້ມີຄວາມສຸກທາງກາຍ ສຸກທາງໃຈ ຢູ່ດີມີແຮງ ຂໍໃຫ້ບຸນຮັກສາ ເທວະດາຄຸ້ມຄອງ ໄປທາງໄກ ທາງໃກ້ ທາງໄກ ທາງໃຕ້ ທາງເໜືອ ກໍມີຄົນຮັກ ມີຄົນຫອມ ມີຄົນແພງ ຕ້ອນຮັບຂັບສູ່ນະ. ສຸດທ້າຍທ້າຍສຸດກໍຂໍໃຫ້ອາຍຸໝັ້ນຂວັນຍືນ ປະກອບສຳມາອາຊີບອັນໃດກໍຂໍໃຫ້ບໍ່ໄຫ້ບໍ່ຂັດ ບໍ່ສົນບໍ່ຈົນ. ສຸດທ້າຍຂໍໃຫ້ມີເງິນມີທອງ ຂອງກິນຂອງໃຊ້ບໍ່ອຶດບໍ່ຢາກ. ສຸດທ້າຍຂໍໃຫ້ໄດ້ບັນລຸມັກຜົນນິບພານໃນບໍ່ຊ້າບໍ່ນານດ້ວຍເທີ້ນ. ສາທຸ. ອິດຈິຕັງ ປັດຖິຕັງ ຕຸຍຫັງ ຂິບປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີໂຊຕິລະໂສ ຍະຖາ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຸກຂະປັດຕາ ຈະ ນິທຸກຂາ ພະຍາປັດຕາ ຈະ ນິບພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເມຫິ ສຳປະຕັງ ປຸນຍະສຳປະຕັງ ສັບເພ ເທວານຸໂມທັນຕຸ. ສາທຸ. ໂດຍ ໂດຍ. ຢ້ຽມ. ບໍ່ ຂໍອະນຸຍາດນຳ ແຕ່ກ່ອນຄືເຫັນລົງເຟສເລື້ອຍຢູ່ທາງພະອາຈານ ຄືບໍ່ຄ່ອຍເຫັນ ບໍ່ຄ່ອຍເຫັນເດ້ ບໍ່ຄ່ອຍເຫັນ ຈັ່ງວ່າພາກັນເວົ້າຢູ່. ຖ້າວ່າມີບັນດາທາງແສງກະຊິແຊັດຫາກ່ອນ ຢ້ານບໍ່ພໍ້ທາງພະອາຈານ. ໂດຍ. ບາງເທື່ອຢ້ານມາບໍ່ພໍ້ ບໍ່ ໂດຍ ມາເທື່ອໜ້າຈະຖາມ. ໂດຍ ໂດຍ. ເນາະ ບໍ່ ອັນນີ້ກໍເປັນຄັ້ງແລກເດ້ທີ່ເຫັນພະອາຈານ. ເຫັນແຕ່ໃນເຟສ ໃນເຟສ. ບໍ່ຈິດ ຕອນນັ້ນເຈົ້າມາ ມາຫຍັງຕອນນັ້ນ? ມາກໍບໍ່ໄດ້ພໍ້ເດ້. ຍັງບໍ່ໄດ້ພໍ້ບໍ່? ບໍ່ພໍ້ນະ. ບໍ່ພໍ້ ບໍ່ພໍ້. ສ່ວນຫຼາຍວ່າແຊນເຂົ້າມາຈັກເທື່ອແລ້ວເນາະ ສອງເທື່ອ ສາມເທື່ອ ສາມສີ່ເທື່ອແລ້ວບໍ່ຈັກ. ໂດຍ. ມື້ນີ້ກໍວາສະໜາ ວາສະໜາມີພີ່ນ້ອງເອີຍ ມື້ນີ້. ກໍມີແຕ່ຄຳວ່າ ກະທັງເຮົາກໍຊິລາໄດ້ບໍ່? ລາພະອາຈານເພິ່ນກັບໄດ້ບໍ່? ຫຼືວ່າໄປເບິ່ງກັນບໍ່? ຫຼືວ່າໄປເບິ່ງອັນນັ້ນກ່ອນກໍໄດ້ ໄປເບິ່ງອັນບັງລະຄົວກ່ອນກໍໄດ້ເນາະ. ແມ່ນ. ໄປເບິ່ງກ່ອນພີ່ນ້ອງເອີຍເນາະ. ນ້ຳໄປບໍ່ນີ້ເລີຍບໍ່? ແມ່ນໆ. ອໍ ໂດຍ.